ໂດຍປະຕິບັດຕາມການມອບໝາຍຂອງທ່ານນາຍົກລັດຖະມົນຕີ, ຂ້າພະເຈົ້າໃນນາມຄະນະປະທານກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງລົດໄຟລາວ-ຫວຽດນາມ ຂໍຕາງໜ້າລັດຖະບານເພື່ອລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຊ່ວງທີ 1 ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວ-ຫວຽດນາມ ເຊິ່ງມີໄລຍະທາງທັງໝົດ 147 ກິໂລແມັດ ໃນຮູບແບບ BOT ດັ່ງນີ້. ສະພາບລວມ, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນທາງດ້ານການເຊື່ອມໂຍງ, ເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026-2030 ເຊິ່ງເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າໃນໂຄງການບຸລິມະສິດ ຂອງກອງປະຊຸມຮ່ວມມືທະວິພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ ແຕ່ປີ 2021 ເປັນຕົ້ນມາ, ພ້ອມທັງສອດຄ່ອງກັບແຜນການເຊື່ອມໂຍງແນວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍການພັດທະນາຈາກປະເທດທີ່ບໍ່ມີຊາຍແດນຕິດທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ຜ່ານມາ, ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ປຶກສາຫາລື ແລະ ພິຈາລະນາກ່ຽວກັບໂຄງການດັ່ງກ່າວ, ເຊິ່ງລັດຖະບານໄດ້ເຫັນດີຮັບຮອງດ້ານຫຼັກການ. ພ້ອມນັ້ນກໍໄດ້ລາຍງານຕໍ່ກອງປະຊຸມກົມການເມືອງ ຄະນະເລຂາທິການສູນກາງພັກ ຄັ້ງວັນທີ 15 ມັງກອນ 2026 ທີ່ຜ່ານມານີ້ ແລະ ໄດ້ຮັບການຕົກລົງເຫັນດີ ແລະ ກົມການເມືອງ ຄະນະເລຂາທິການສູນກາງພັກກໍໄດ້ມີທິດຊີ້ນຳບາງບັນຫາແລ້ວ. ສະນັ້ນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ໂຄງການດັ່ງກ່າວ ໄດ້ດຳເນີນການຈັດຕັ້ງປະຕິບັດ, ລັດຖະບານຈຶ່ງໄດ້ສະເໜີມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເພື່ອຮັບຮອງໃນດ້ານຫຼັກການ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອວຸງອາງ ສສ ຫວຽດນາມ ມີໄລຍະຍາວທັງໝົດ 562 ກິໂລແມັດ, ເຊິ່ງໃນນັ້ນແບ່ງອອກເປັນສາມຊ່ວງດັ່ງນີ້. ຊ່ວງທີ 1 ເອີ້ນວ່າ 1A ເນາະ, ແຕ່ຕົວເມືອງທ່າແຂກຫາໝູຢາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ເຊິ່ງໄດ້ເລີ່ມຈາກການເຊັນສັນຍາ ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ເພື່ອສຶກສາສຳຫຼວດ ແລະ ອອກແບບລະອຽດໂຄງການ ຕັ້ງແຕ່ວັນທີ 15 ຕຸລາ 2019. ຊ່ວງທີ 2 ເອີ້ນວ່າ 1B ແຕ່ໝູຢາ ແຂວງກວາງບິງ ຫາທ່າເຮືອວຸງອາງ ແຂວງຮາຕິງ ເຊິ່ງມີໄລຍະຄວາມຍາວ 103 ກິໂລແມັດ. ບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດຫຸ້ນສ່ວນກຸ່ມເດວກາຂອງຫວຽດນາມ ຕັ້ງແຕ່ວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ເຊິ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດ, ຂໍອະນຸມັດໃນ ສສ ຫວຽດນາມ ຕາມລະບຽບຫຼັກການ. ຊ່ວງທີ 3 ແຕ່ວ່າເປັນຊ່ວງທີ 2 ເນາະ, ສືບຕໍ່ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ເຊິ່ງມີໄລຍະທາງຍາວ 312.8 ກິໂລແມັດ. ອັນນີ້ລະແມ່ນມີການໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິງມະຫາຊົນ ຄັ້ງວັນທີ 29 ມິຖຸນາ 2022 ເຊິ່ງປັດຈຸບັນນີ້ MOU ດັ່ງກ່າວກໍໄດ້ສິ້ນສຸດແລ້ວ, ແຕ່ວ່າລັດຖະບານກໍໄດ້ມີການຕົກລົງໃຫ້ບໍລິສັດນັ້ນສືບຕໍ່ MOU ເພື່ອສຶກສາໂຄງການດັ່ງກ່າວ ເພື່ອໃຫ້ມີເວລາພຽງພໍໃນການສຶກສາໂຄງການດັ່ງກ່າວ. ອັນທີສອງ ຄວາມຄືບໜ້າຂອງໂຄງການຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການກ່ຽວຂ້ອງຂອງລັດຖະບານ ເປັນຕົ້ນແມ່ນກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ກະຊວງຍຸຕິທຳ, ສະພາແຫ່ງຊາດ, ກະຊວງປ້ອງກັນຄວາມສະຫງົບ, ທະນາຄານແຫ່ງ ສປປ ລາວ ແລະ ອຳນາດການປົກຄອງແຂວງຄຳມ່ວນເນາະ, ຖືວ່າໄດ້ມີການປຶກສາຫາລືກ່ຽວກັບບັນຫາລະອຽດຕ່າງໆ ກັບກະຊວງຂະແໜງການ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ພ ພ້ອມດຽວກັນກໍໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການ ດັ່ງນີ້ເນາະ. ໜຶ່ງ ລັດຖະບານໄດ້ມີການແຕ່ງຕັ້ງຄະນະຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມເນາະ ຕັ້ງແຕ່ເດືອນພະຈິກປີ 2025 ປີຜ່ານມາ. ສອງ ໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເຈລະຈາຮ່າງສັນຍາ ຖືວ່າຄະນະເຈລະຈາສັນຍາຫັ້ນແຫຼະ ອັນນີ້ກໍມີການແຕ່ງຕັ້ງແລ້ວ ຫວ່າງເດືອນກຸມພາທີ່ຜ່ານມາ. ສາມ ໄດ້ແຕ່ງຕັ້ງຄະນະເຮັດວຽກຮ່ວມລະຫວ່າງຂະແໜງການໂຍທາທິການ ແລະ ຂົນສົ່ງ ກັບບໍລິສັດ ເປໂຕຣລຽມເທຣດດິ້ງລາວມະຫາຊົນເນາະ. ອັນນີ້ກໍຫວ່າງເດືອນກຸມພາທີ່ຜ່ານມາ ກໍໄດ້ມີແຕ່ງຕັ້ງຄະນະເຮັດວຽກຮ່ວມກັນ ເພື່ອຕິດຕາມການຈັດຕັ້ງປະຕິບັດໂຄງການ. ຜ່ານການສຶກສາທາງດ້ານເຕັກນິກ, ສັງຄົມ, ສິ່ງແວດລ້ອມ ແລະ ການຄົ້ນຄວ້າແຫຼ່ງທຶນ ໄດ້ມີຜົນສຳເລັດດັ່ງນີ້. ທີໜຶ່ງ ທາງດ້ານເສດຖະກິດເຕັກນິກ, ໂຄງການໄດ້ຖືກຮັບຮອງບົດທົບທວນຄືນການສຶກສາຄວາມເປັນໄປໄດ້ ຫຼືວ່າ FS ທາງດ້ານເສດຖະກິດເຕັກນິກໂຄງການສຳເລັດແລ້ວເນາະ ຕັ້ງແຕ່ເດືອນສິງຫາປີ 2022 ທີ່ຜ່ານມາພຸ້ນ. ໄດ້ຖືກຮັບຮອງຜົນສຳເລັດການອອກແບບວິສະວະກຳໃນເບື້ອງຕົ້ນ ຫຼືວ່າ Pre-FEED ຂອງການສຳຫຼວດອອກແບບຂອງໂຄງການນະ ກໍສຳເລັດແລ້ວໃນທ້າຍປີ 2025 ທີ່ຜ່ານມາ. ໂຄງການໄດ້ມີການສຶກສາເນາະວ່າ ຄາດຄະເນວ່າໂຄງການມີອັດຕາຜົນຕອບແທນ ຫຼືວ່າ Project IRR ນັ້ນປະມານ 7.1% ແລະ Equity ວ່າ IRR 11.2% ແລະ ມີໄລຍະເວລາຂອງການຄືນທຶນ 14 ປີ. ລາງລົດໄຟເປັນລາງມາດຕະຖານເນາະ 1.435 ແມັດ ເຊິ່ງເປັນຂະໜາດດຽວກັບທາງລົດໄຟດ່ວນລາວ-ຈີນ ຂອງໂຄງການລາວ-ຈີນຫັ້ນ. ນຳໃຊ້ເຕັກໂນໂລຊີຂອງສາກົນ. ເປົ້າໝາຍການນຳໃຊ້ແມ່ນຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຈາກພາຍໃນປະເທດເນາະ ຈາກລາວໄປຕ່າງປະເທດ ຫຼືວ່າເປັນສົ່ງສິນຄ້າຜ່ານແດນຈາກປະເທດທີສາມ ຜ່ານລາວໄປອີກປະເທດທີສາມ. ຄວາມໄວໃນການອອກແບບຂອງການຂົນສົ່ງແມ່ນ 150 ກິໂລແມັດຕໍ່ຊົ່ວໂມງ. ອັນນີ້ແມ່ນສຳລັບຄົນໂດຍສານເນາະ, ສຳລັບສິນຄ້າລະແມ່ນປະມານ 80 ກິໂລແມັດຕໍ່ຊົ່ວໂມງ. ການສຶກສາທາງດ້ານສິ່ງແວດລ້ອມເນາະ, ໂຄງການດັ່ງກ່າວມີໄລຍະທາງ 147 ກິໂລແມັດ, ມີເຂດສະຫງວນແລວທາງລົດໄຟເບື້ອງລະ 50 ແມັດ ຄືກັນກັບມາດຖານຂອງທາງລົດໄຟລາວ-ຈີນຫັ້ນແຫຼະ. ແຕ່ວ່າອີງໃສ່ສະພາບພູມສັນຖານຂອງແຂວງຄຳມ່ວນຫັ້ນເນາະ, ບາງຊ່ວງນີ້ຈະໄດ້ສະຫງວນພຽງແຕ່ 20 ແມັດເນາະ, ເນື່ອງຈາກວ່າມັນເປັນເຂດພູຜາແດ່. ແລ້ວກໍເນື່ອງຈາກວ່າຢາກໃຫ້ຖືກລະບົບ, ບາງບ່ອນມັນກໍຖືກກະທົບຕໍ່ສາມປະເພດປ່າ. ໂຄງການກວມເອົາສີ່ຕົວເມືອງ ເຊັ່ນ ເມືອງທ່າແຂກໄລຍະ 26 ກິໂລແມັດ, ເມືອງມະຫາໄຊ 36 ກິໂລແມັດ, ເມືອງຍົມມະລາດ 63 ກິໂລແມັດ ແລະ ເມືອງບົວລະພາ 22 ກິໂລແມັດ. ກວມເນື້ອທີ່ທັງໝົດແມ່ນ 1,628.40 ເຮັກຕາ, ກວມ 48 ບ້ານ, 2,210 ຄອບຄົວ ແລະ ມີຕອນດິນ 3,148 ຕອນ. ໂຄງການດັ່ງກ່າວໄດ້ຮັບຮອງມູນຄ່າການຊົດເຊີຍແລ້ວເນາະ ຕາມມະຕິຂອງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ຕັ້ງແຕ່ 2025 ທີ່ຜ່ານມາ ແລະ ຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການນຳໃຊ້ນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ. ນອກຈາກນັ້ນ ຍັງໄດ້ມີການຮັບຮອງວຽກງານສິ່ງແວດລ້ອມດັ່ງນີ້: ໜຶ່ງ ໄດ້ຮັບຮອງເອົາບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ໂຕນີ້ກໍສຳເລັດແລ້ວໃນຕົ້ນປີນີ້ເນາະ ເດືອນມັງກອນ 2026 ນີ້, ໄດ້ຢັ້ງຢືນກ່ຽວກັບແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ. ບົດດັ່ງກ່າວນີ້ກໍໄດ້ ແຜນດັ່ງກ່າວນີ້ກໍໄດ້ຮັບຮອງເອົາແລ້ວເນາະ ປີນີ້ລະ ເດືອນໜຶ່ງ. ໄດ້ຮັບການຢັ້ງຢືນວຽກງານຜົນກະທົບຕໍ່ປ່າໄມ້ ໂດຍກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມເນາະ ໃນທ້າຍປີ 2025 ເຊິ່ງຈະຕ້ອງໄດ້ດຳເນີນການຂໍອະນຸມັດຫັນປ່ຽນດິນປ່າໄມ້ແບບຖາວອນ ຈຳນວນ 627,062 ເຮັກຕາ, ໂອ້ ຂໍໂທດ 627.62 ເຮັກຕາ ແລະ ປູກທົດແທນຄືນ 609.61 ເຮັກຕາ ຕາມລະບຽບຫຼັກການ. ສາມ ທາງດ້ານການລະດົມທຶນ ແລະ ຄູ່ຮ່ວມພັດທະນາ ຫຼື ຄູ່ຮ່ວມມືໃນການລົງທຶນນັ້ນ ໄດ້ມີການລະດົມທຶນຈາກສາກົນ, ຈາກບັນດາສະຖາບັນການເງິນຊັ້ນນຳຕ່າງໆ ທັງພາຍໃນ ແລະ ຕ່າງປະເທດ ແລະ ລວມທັງອາຊີ ແລະ ສະຫະພາບຢູໂຣບ ແລະ ອາເມລິກາ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ວ່າດ້ວຍການຮ່ວມມືກັບບັນດາບໍລິສັດລັດວິສາຫະກິດຂະໜາດໃຫຍ່ຈາກ ສ ເກົາຫຼີ ທີ່ມີຄວາມຊ່ຽວຊານ ແລະ ເປັນມືອາຊີບໃນການພັດທະນາພື້ນຖານໂຄງລ່າງ, ການອອກແບບ, ການກໍ່ສ້າງ, ການບໍລິການ ແລະ ການບູລະນະຮັກສາທາງລົດໄຟເນາະ. ໃນຈຸດນີ້ນີ້ກະແມ່ນແທ້ ຂ້າພະເຈົ້າເອງກະໄດ້ຕາງໜ້າລັດຖະບານ ໄດ້ມີການຮ່ວມໃນບັນດາກິດຈະກຳເພື່ອໂຄສະນາດຶງດູດການລົງທຶນຈາກຜູ້ໃຫ້ທຶນ ກໍຄືສະຖາບັນການເງິນຂອງສາກົນ ລວມທັງຢູ່ ສສ ເກົາຫຼີເນາະ, ໂດຍສະເພາະໃນໄລຍະການຢ້ຽມຢາມທາງລັດຖະກິດຂອງປະທານປະເທດພວກເຮົາໃນທ້າຍປີ 2025 ທີ່ຜ່ານມານີ້ ກໍໄດ້ມີການຈັດສຳມະນາ ໄດ້ມີການເຊັນ MOU ຈັບມືກັບຫຼາຍບັນດາບໍລິສັດຍັກໃຫຍ່, ບໍລິສັດທີ່ຄຸ້ມຄອງລົດໄຟ, ທະນາຄານ Exim Bank ຂອງ ສ ເກົາຫຼີ, ແລ້ວກະບັນດາ ກັບບໍລິສັດບໍລິຫານຄຸ້ມຄອງລົດໄຟຂອງ ສ ເກົາຫຼີ. ສະນັ້ນ ອັນນີ້ນີ້ມີຄວາມຄືບໜ້າຫຼາຍ. ອັນທີສີ່ ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ, ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ, ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ, ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ, ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວຈະແມ່ນສັ້ນທີ່ສຸດ, ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ, ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 7,133 ໂຕນຕໍ່ມື້ເນາະ. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ ສາມາດສ້າງວຽກເຮັດງານທຳ ໄລຍະກໍ່ສ້າງນີ້ປະມານ 3,000 ຫາ 6,500 ຄົນເນາະ ຫຼືວ່າວຽກງານ ສາມາດສ້າງວຽກເຮັດງານທຳໃນໄລຍະການດຳເນີນງານໄດ້ປະມານ 10,000 ເຖິງ 25,000 ຄົນ. ອັນນັ້ນແມ່ນໝາກຜົນທີ່ຄາດຄະເນວ່າໂຄງການນັ້ນຈະນຳມາສູ່ປະເທດຊາດຂອງພວກເຮົາເນາະ. ເນື່ອງຈາກວ່າໂຄງການພັດທະນາທາງລົດໄຟລາວ-ຫວຽດນາມ ແຕ່ຊ່ວງທ່າແຂກຫາໂມຢາ ເປັນໂຄງການບຸລິມະສິດຕາມແຜນການເສີມຂະຫຍາຍການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ຫວຽດນາມ, ກໍຄືແຜນການເຊື່ອມໂຍງພາກພື້ນ ແລະ ສາກົນ, ເຊິ່ງເປັນໂຄງການລົງທຶນຂະໜາດໃຫຍ່, ມີມູນຄ່າການລົງທຶນທີ່ສູງ, ໂດຍເປັນການສະເໜີຂໍພັດທະນາລົງທຶນຈາກພາກເອກະຊົນໃນປະເທດ ທີ່ເປັນບໍລິສັດ ມີຄວາມຈິງໃຈເຮັດແທ້ທຳຈິງ ດ້ວຍການລົງທຶນໃນຮູບແບບ BOT ແລະ ມີຄວາມຈຳເປັນຈະຕ້ອງໄດ້ລະດົມທຶນຈາກສາກົນເຂົ້າມາພັດທະນາໂຄງການດັ່ງກ່າວ. ສະນັ້ນ, ລັດຖະບານຈຶ່ງໄດ້ຄົ້ນຄວ້າເພື່ອສ້າງເງື່ອນໄຂໃຫ້ໂຄງການດັ່ງກ່າວໄດ້ກ້າວເຂົ້າສູ່ການພັດທະນາໂດຍໄວ, ໂດຍຮູບແບບການເຂົ້າສູ່ການເຊັນສັນຍາແບບມີເງື່ອນໄຂ ເພື່ອເພີ່ມຄວາມເຊື່ອຖື ແລະ ຄວາມໜັກແໜ້ນໃຫ້ແກ່ບໍລິສັດໃນການລະດົມທຶນ ໄປຄຽງຄູ່ກັບການສືບຕໍ່ປະຕິບັດບັນດາໜ້າວຽກທີ່ຍັງບໍ່ທັນສຳເລັດ ຕາມບັນດາເອກະສານຊ້ອນທ້າຍຂອງໂຄງການ. ອີງຕາມມາດຕາ 28 ຂອງກົດໝາຍວ່າດ້ວຍທາງລົດໄຟ, ໂຄງການທາງລົດໄຟຈະຕ້ອງໄດ້ຮັບອະນຸມັດຈາກລັດຖະບານ ແລະ ໄດ້ຮັບການຮັບຮອງຈາກສະພາແຫ່ງຊາດ. ສະນັ້ນ, ຂ້າພະເຈົ້າຈຶ່ງຂໍລາຍງານມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແລະ ກະສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ເພື່ອພິຈາລະນາໃນການສະໜັບສະໜູນແກ່ໂຄງການດັ່ງກ່າວ ເພື່ອໃຫ້ລັດຖະບານໄດ້ເຊັນສັນຍາສຳປະທານ ຫຼືວ່າ CA ຢູ່ໃນກອບແບບລັກສະນະຫຼັກການສາກ່ອນເນາະ. ພາຍຫຼັງສຳເລັດການຄົ້ນຄວ້າບັນດາເອກະສານຊ້ອນທ້າຍແລ້ວ, ຈຶ່ງຈະໄດ້ສະເໜີມາຍັງສະພາແຫ່ງຊາດອີກຄັ້ງ ເພື່ອພິຈາລະນາຮັບຮອງເອົາເນາະ. ອັນນັ້ນແມ່ນບາງບັນຫາທີ່ສຳຄັນກ່ຽວກັບໂຄງການທາງລົດໄຟລາວ-ຫວຽດນາມ ທີ່ຂ້າພະເຈົ້າສະເໜີຕໍ່ບັນດາທ່ານສະມາຊິກສະພາໃນກອງປະຊຸມຄັ້ງປະຖົມມະລຶກນີ້ ເພື່ອຂໍໃຫ້ບັນດາທ່ານສະມາຊິກສະພາມີຄຳເຫັນ ແລ້ວກະພິຈາລະນາ ແລ້ວກະໃຫ້ການສະໜັບສະໜູນແກ່ໂຄງການດັ່ງກ່າວ ເພື່ອໃຫ້ລັດຖະບານສາມາດໄດ້ດຳເນີນການພັດທະນາໂຄງການດັ່ງກ່າວນີ້. ຂໍຂອບໃຈ. ຂໍສະແດງຄວາມຂອບໃຈນຳທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ